ອ້າວ ສະບາຍດີເດີພີ່ນ້ອງເດີ ສະບາຍດີຕອນບັນຍາກາດຊ່ວງແດດອ່ອນໆແດ່ຈັກໜ່ອຍເນາະ ທັກທາຍສະບາຍດີກັນເບິດສູ່ຄູ່ສູ່ຄົນ. ເບົາລີເນາະ ມາຢາມທາງນ້ອງຫຼ້າເພິ່ນເນາະ ຄືເກົ່າພີ່ນ້ອງ. ຊ່ວງແລງໆມາຫານ້ອງໃຈດີກ່ອນ ມາເບິ່ງເຮືອນເບິ່ງຊານເພິ່ນ ຊ່າງບໍ່ມາບໍ່ມື້ນີ້ ສຳໝ້ອຍສຳໝີ່ພີ່ນ້ອງເອີຍເນາະ ກັບຊ່ອງເບົາລີສາຍບຸນ V2 ເດີພີ່ນ້ອງເດີ. ມາຢ້ຽມຢາມນ້ອງເພິ່ນກ່ອນ ເປັນແນວໃດ ຊ່ວງບັນຍາກາດຕອນແລງໆວ່າຊັ້ນ. ໃສ ແຕ່ງຈິງ ສະບາຍດີ ມາພີ້ ມາພີ້ ມາ ໃຫ້ນ້ອງເພິ່ນນອນຊະ. ເພິ່ນນອນບໍ່ນະ ເພິ່ນເປັນຫຍັງອັນນີ້ນະ? ນອນແລ້ວນອນ. ໃສນ້ອງໃຈດີຢູ່ໃສ? ຮະ ໃສຄືສຳໝ້ອຍສຳໝີ່ແທ້ເຮີ້ຍ. ຮະ ຢູ່ໃສ? ເປັນຫຍັງຫາ? ມັນເຈັບທ້ອງ. ເອົ້າ ຈັກເອົາໄປກະເພາະຫຼືບໍ່? ເຈັບທ້ອງຊັ້ນບໍ່ເອື້ອຍ? ເອົາແລ້ວ ເປັນແຕ່ເຫິງແລ້ວບໍ່ ຫຼືວ່າແນວໃດອັນຫັ້ນນະ? ເຊົ້ານີ້ມັນບອກ ແຕ່ມັນບໍ່ໄດ້ບອກອີ່ຫຍັງ. ເອົ້າ ບອກແຕ່ເຂົາແຕ່ງຈິງ. ເອົ້າ ເປັນແນວໃດກໍ ອັນບໍ່ໄດ້ໄປກິນຫືດກິນຢາ ມີຢູ່ບໍ່ຫືດຢາກິນກໍໄດ້? ເອົາລາຍຊື່ມາ. ເອົ້າ ຊ່າງວ່າແທ້. ຢູ່ໃນພຸ້ນບໍ່ຫັ້ນນະ? ເບິ່ງຫາ ເບິ່ງ ຂໍອະນຸຍາດ ໄປ ຈະເຂົ້າໄປຖາມເບິ່ງໜ້ອຍໜຶ່ງ ເຂົ້າໄປຖາມເບິ່ງຊື່ໆດອກ ບໍ່ໄດ້ກວນດອກ. ໄຫວຢູ່ບໍ່? ຄັນບໍ່ໄຫວກໍມາບອກກັນຈົບດີເດ້ ໄປຫາແພດຫາໝໍ. ເພື່ອນໆນີ້ບໍ່ໄຫວ. ໄປຖາມ ເຈົ້າຖາມເບິ່ງ ຖາມ. ລາວນອນແລ້ວ. ຮະ? ລາວຫຼັບໄປແລ້ວ. ຫຼັບບໍ່? ແມ່ນບໍ່ຫຼັບ? ແມ່ນ. ລາວຫຼັບແລ້ວ. ຖາມ ຫຼັບບໍ່ແລ້ວ. ເຈົ້າຕະກູລົງ ຕະກູ ຖາມເບິ່ງໄຫວຢູ່ບໍ່? ຖາມເພິ່ນເບິ່ງໄຫວຢູ່ບໍ່? ຄັນບໍ່ໄຫວ ຄັນບໍ່ໄຫວກໍບອກກັນຈົບດີໄດ໋. ໄປຫາໝໍບໍ່ນາງ? ໄຫວຢູ່ບໍ່? ຮະ? ລາວຢາກນອນເອງເດ້ນີ້ນະ. ຊິດີ ໄປແລ້ວຫາໝໍ ໄປແຫຼະ. ນາບ່າວບໍ່ໄດ້ໃຫ້ລຸກ ນາບ່າວຖາມຊື່ໆວ່າຢ້ານວ່າເຈົ້າບໍ່ໄຫວຫັ້ນແຫຼະ. ໄຫວຢູ່ບໍ່? ບໍ່ລຸກກະຢ່າ ບໍ່ລຸກກະຢ່າ. ຮຽບຕົວ ຢ້ານເຈົ້າບໍ່ໄຫວຫັ້ນນາ. ຍັງບໍ່ບອກໃຜ. ຮຽບຕົວ ໄຫວຢູ່ບໍ່? ວ່າໄຫວບໍ່? ລາວວ່າບໍ່ຮູ້. ເອົາ ເວົ້າຈົບດີເດ້ເຮີ້ຍ. ຮຽບ ມາກູ ຮຽບ ຮຽບ ຄືກູ ຮຽບ. ບໍ່ ນອນໂລດ ຄັນວ່າເຈັບນະ ອ້າຍຖາມ ຢ້ານວ່າເຈົ້າບໍ່ໄຫວຊື່ໆ. ຄັນບໍ່ໄຫວແລ້ວກໍໄປຫາຫືດຫາໝໍເດ້ເຮີ້ຍ. ເວົ້າ ເປັນເຈັບທ້ອງແບບໃດນາງ? ຕອນເຊົ້າ ຕອນເຊົ້ານະ ກິນໜ້ອຍໜຶ່ງແຫຼະ ມັນກໍຫາຍ ຫາຍນະ. ຕອນນັ້ນນະ ຕອນນັ້ນນະ ຂ້ອຍກໍເຈັບທ້ອງແລ້ວ ຂ້ອຍກິນແບບອັນນັ້ນ ລຸງນວດຊື້ມົກແຫຼະ ຂ້ອຍກິນແລ້ວຈັກໜ້ອຍມັນກໍຫາຍ ຂ້ອຍກິນແລ້ວຈັກໜ້ອຍມັນກໍຫາຍເລີຍ ແລ້ວຂ້ອຍບໍ່ໄດ້ຄິດອີ່ຫຍັງ. ຊື້ມົກ ແລ້ວຂ້ອຍໄປເອົານ້ອງ. ບໍ່ ລາວຄິດວ່າກິນເຂົ້າແລ້ວ ແລ້ວກໍມັນດີ ຄິດວ່າມັນຊິເປັນຈົນຮອດ. ເຈັບບໍ່ຕອນນີ້? ເປັນຈັ່ງໃດຕອນນີ້ນາງ? ເຈັບ ຕອນນີ້ໄຄໆແດ່. ໄຄແດ່. ບອກກັນຈົບດີເດີ ຢ່າຕົວະກັນໄດ໋ ເພາະເອື້ອຍລາວວ່າບໍ່ໄດ້ບອກເອື້ອຍວ່າຊັ້ນ. ບອກແຕ່ເອື້ອຍເດ້ ໝູ່ຫາກະກີ້ນີ້ບ່າວໄລໄປຊື້ຢາ. ບ່າວໄລບໍ່ຕູ້ ຢາມີແລ້ວ ບໍ່ໄດ້ຊື້. ເອື້ອຍໄປ ແຕ່ເກົ່າເປັນຢູ່ບໍ່ສະຫຼ້າ? ກໍເປັນຄືກັນ. ໂອ້ ຕັ້ງແຕ່ອ້າຍມາແຕ່ເກົ່າ ເຈົ້າຄືຫັນດູຊິດອກ ຄືບໍ່ໄດ້ເຫັນວ່າເປັນຫຍັງ? ບໍ່ ຕອນນັ້ນເປັນຢູ່ ຖ້າບໍ່ໄດ້ກິນເຂົ້າແຕ່ເຊົ້າ ແບບວ່າເຊົາໄວເດ້. ເປັນໂລກກະເພາະນະ ອ້າຍເບິ່ງເຈົ້ານີ້. ແຕ່ມັນໄດ້ກິນ ປະສົມມັນ. ແລ້ວບໍ່ຄ່ອຍກິນເຂົ້າ ຕັ້ງແຕ່ ບາງເທື່ອເປັນຕອນເຊົ້າ ບາງເທື່ອເປັນກາງຄືນ ແບບນີ້ຄືກັນ ແຕ່ນີ້ມັນແຮງກວ່າ. ອ້າຍສັງເກດເບິ່ງເຈົ້າຕັ້ງແຕ່ມື້ຂຶ້ນເຮືອນແຕ່ງຈິງພຸ້ນ. ຄັນມັນເປັນ ຈະເປັນໄຂ້ ມັນບໍ່ໄດ້ບອກເລີຍ. ມັນບອກວ່າຄົນອື່ນ ບໍ່ບອກແມ່. ໂດຍ ນີ້ ລາວກໍນ້ອຍໃຈໄດ໋ ບໍ່ບອກລາວ ເຫັນບໍ່? ເຈົ້າບໍ່ບອກແມ່ຈັກດີ້ເຮີ້ຍ ເປັນຫຍັງຈຶ່ງບໍ່ບອກແມ່? ນັ້ນມາຕົກແຕ່ເຮືອນກໍຍັງມັນ ບໍ່ ຕົກເຮືອນກໍບໍ່ບອກຮອດແມ່. ຕົກເຮືອນຕອນໃດຫະ? ແຕ່ກີ້ພຸ້ນບໍ່? ໂດຍ ໄດ້ຫຼາຍ 4-5 ເດືອນ. ເປັນຈະແຕກ. ໄດ້ຢູ່ບໍ່ອາຈານ? ໄດ້ແລ້ວ ຂອບໃຈຫຼາຍໆເດີ. ເປັນຈັ່ງໃດນະ? ສະບາຍດີ. ຈັ່ງວ່າເຈັບທ້ອງເຈັບໄສ້ຢູ່. ກິນຢາແລ້ວ. ກໍຍັງແຫຼະ ຍັງວ່າບໍ່ໄຫວກໍໄປຫາໝໍໄດ້ ຍັງວ່າ. ຕົ້ມໃບໝາກສີດາເດ້ກິນ. ເຈັບທ້ອງວ່າ ເຈັບທ້ອງບິດນີ້ລະວ່າ. ອ້າຍ ເຈັບທ້ອງແບບໃດ? ເຈັບທ້ອງກະເພາະບໍ່? ອ້າຍຂໍໂທດ ບໍ່ໄດ້ແມ່ນເຈັບທ້ອງປະຈຳເດືອນປະຈຳຫຍັງບໍ່? ບໍ່ ບໍ່ ມັນບໍ່ແມ່ນແນວອາຍເດ້ນະ ອັນນີ້ມັນເລື່ອງໂລກທຳມະຊາດ. ບາງຄົນກໍເຈັບແທ້ໄດ໋ ເຈັບປະຈຳເດືອນກໍໄດ້. ບໍ່ໄດ້ເປັນຕົວນັ້ນເນາະ ບໍ່ໄດ້ກ່ຽວກັນເນາະ. ຢ້ານກະເພາະ ຂ້ອຍເບິ່ງຫະ. ເອົາກິນຢາຕົວນີ້ກ່ອນ. ນີ້ອາຈານເອົາໃຫ້ນີ້ ຢາໄອ້ດີກະເພາະ. ກິນຈັກເມັດ? ກິນຈັກເມັດ? ກິນໂລດເມັດໜຶ່ງ. ກິນເມັດໜຶ່ງ. ແກະກິນໂລດ ແກະຫຍ້ຳກິນໂລດ ດຽວກໍເຊົາດອກ ແປັບດຽວ. ກິນແລ້ວ. ຮະ? ກິນແລ້ວ ບ່າວຫຼາຍຊື້ໃຫ້ນີ້. ຢາຕົວໃດ? ບ່າວຫຼາຍຊື້ໄປໄດ້ໃຫ້. ກ້ອງນີ້ ເອົາມາເບິ່ງດູ. ກໍຄືກັນແຫຼະ. ອັນດຽວກັນບໍ່? ອັນດຽວກັນ. ໂອເຄ ກິນແລ້ວຮຽບຮ້ອຍເນາະ. ກິນແລ້ວກໍເອົາເມັ້ນກ່ອນ ເອົາເມັ້ນໂລດ. ຈັກໜ້ອຍກໍເຊົາແລ້ວ ຂອງບໍ່ກິນເຂົ້າເນາະ. ບໍ່ກິນເຂົ້າ ແຕ່ວ່າໄປກິນແບບພວກ ແມ່ນໆ ອາຫານລົດຈັດ ອັນນີ້ນະ. ຕາມເບົາລີເບິ່ງອີ່ຫຼ້າເພິ່ນນີ້ ເຂົ້າບໍ່ຄ່ອຍກິນ. ອັນນັ້ນວຽດເອີຍບັງ. ໂອ້ຍເນາະ. ອັນນັ້ນວຽດເອີຍ ມາເຕົ້ານະໄອ້ ວຽດເຈົ້າ. ໜັກແລ້ວ. ກໍຈະວຽດແມ່ເຕົ້າຫົວໄດ້ມັນຈະດີ. ກໍນັ້ນແຫຼະ ກໍຍັງວ່າ ເຈັບກໍບໍ່ໄດ້ ບໍ່ແມ່ນ ບອກກະເຂົາບໍ່ຮູ້ແຫຼະ. ບໍ່ແມ່ນວ່າອ້າຍຢາກມາອີ່ຫຍັງ ເຈົ້ານອນໂລດກໍໄດ້ ຄັນເຈົ້າບໍ່ໄຫວ ເຈົ້ານອນພັກກ່ອນ. ບໍ່ໄດ້ແມ່ນວ່າອ້າຍຢາກໃຫ້ເຈົ້າລຸກເຈົ້າຫຍັງໃດ ຖາມຢ້ານວ່າບໍ່ໄຫວຫັ້ນນະ. ແຕ່ວ່ານີ້ເປັນກະບໍ່ໄດ້ບອກ ແຕ່ວ່າ ບໍ່ໄດ້ບອກ ບອກແຕ່ເຕັງຈິງ. ຢ້ານແມ່ເປັນຫ່ວງບໍ່ຈັກແຫຼະ ເນາະ ຄິດວ່າເຈັບທ້ອງຊື່ໆ ກະດຽວມັນຫາຍ ກໍເລີຍບໍ່ໄດ້ບອກໃຜ. ເບົາລີກໍຄືກັນ ຄຳວ່າເລັກນ້ອຍນີ້ບໍ່ບອກຄືກັນ ບໍ່ໄດ້ຄ່ອຍບອກໃຜນະ. ເຖິງເຈັບທຳມະດານີ້ມັນເງິນລົງເລ່ນຢູ່ຕາລາງນີ້ ມັນເຈັບແຮງ. ເຈັບແຮງອັນນີ້ນະ. ມັນບໍ່ໄດ້ລົງ. ຖ້າພໍດຳພໍດີບໍ່ນອນຕິ ແມ່ນບໍ່? ກິນແລ້ວເອື້ອຍ ເຈົ້າຊິກິນເຂົ້າບໍ່? ກິນໂລດ. ບໍ່ ບໍ່ ເຮົາກິນມາແລ້ວ. ຫຼືຊິລົງກິນນຳລຸ່ມບໍ່? ເຮົາຊິຫຼີກກ່ອນ. ເຈົ້າກໍບໍ່ບອກເຮົາ. ເອົາລົງ ເອົາລົງ. ບັກຫຳນອນຢູ່ຕາລາງຕິ? ເອົາລົງກ່ອນ ລົງກ່ອນ ເອົາໄປໂລດ ບໍ່ເປັນຫຍັງ. ເອີຍ ພັກກ່ອນກໍໄດ້ນາງ ພັກກ່ອນລູກ ພັກກ່ອນ. ຫັ້ນ ເອົາ ມີແຕ່ຄູ່ທາງໃນເດ້. ທາງໃນ ຍິ້ມເລີຍເດ້ ນັ່ງໂລດ ຊິເປັນຫຍັງ? ບໍ່ນະ ບ່າວນັ່ງ ຂ້ອຍນອນບໍ່ຢາກ. ຫັ້ນນະ. ພີ່ນ້ອງເອີຍ ບໍ່ໄຫວກໍບອກນະບ່າວເດີ ໃຜຢູ່ກໍບອກເພິ່ນໂລດ ບໍ່ຕ້ອງອາຍເພິ່ນ. ຍັງຫ່ວງສວຍຫ່ວງງາມຢູ່ ຍັງເບິ່ງສົບເບິ່ງປາກຢູ່. ອັນນ່າ ຄັນບັດ ຂໍໂທດ ອັນບັດອີ່ຫຼ້າເປັນອັນນັ້ນນະ ບໍ່ໄດ້ເຈັບທ້ອງບໍ່? ແຕ່ເກົ່າບໍ່ໄດ້ເຈັບບໍ່? ເຈັບຄືກັນບໍ່? ຕອນນັ້ນໃດກໍເຈັບ ມື້ນັ້ນໃດກໍເຈັບ. ອັນ ແຕ່ຈິງເຈັບບໍ່ນາງ? ເວລາເຈົ້າເປັນໂຕນະ ເຈັບບໍ່? ເຈັບແຮງບໍ່? ເຈັບ. ເພາະວ່າບໍ່ແມ່ນຫຍັງ ອັນທີ່ເຈົ້າບໍ່ຕ້ອງອາຍ ມັນເປັນໂລກທຳມະຊາດ. ຍາມນັ້ນ ອັນນັ້ນກໍບອກກັນແລ້ວ ຖ້າມັນຜິດປົກກະຕິ. ບໍ່ ບໍ່ໄດ້ກ່ຽວກັບຕົວນັ້ນເນາະ. ເພາະວ່າກໍລະນີຄືນ້ອງນ້ອຍຮະ ພີ່ນ້ອງເອີຍ ປະຈຳເດືອນມາເດືອນໜຶ່ງສອງເທື່ອສາມເທື່ອ ຫ້ວຍ ມັນບໍ່ໄຫວນະ ເຮົາຕ້ອງໄດ້ໄປຫາໝໍ. ຕອນນັ້ນກໍພາເພິ່ນໄປກວດ ໄດ້ກະຖືກ ບໍ່ໄດ້ກ່ຽວກັບຕົວນີ້ເນາະ. ໄຄແລ້ວບໍ່? ວ່າ ເລື່ອງ ເວົ້າໂລດ ບໍ່ຕ້ອງອາຍລູກ ບໍ່ມີຫຍັງອາຍ ເລື່ອງທຳມະຊາດ. ແລ້ວວ່າ ຂໍໂທດນຳເດີ ເວົ້າໂລດ ເວົ້າໂລດ ບໍ່ເປັນຫຍັງ. ເປັນປະຈຳເດືອນນະ ມັນດີແລ້ວ ວິດແລ້ວ ມັນວິດແລ້ວ. ມັນບໍ່ແມ່ນແນວອາຍລູກ. ມັນຕັ້ງສາກ ວິດແລ້ວ. ໄຄແລ້ວບໍ່? ເອີຍ ນາງເອີຍ ເຮົາຮູ້ຈັກກັບນ້ອງເພິ່ນມາເທົ່າໃດເດືອນແລ້ວ ບໍ່ໄດ້ເຄີຍເຫັນເປັນເດ້. ແຕ່ແນ່ໆເລີຍ ກະເພາະນີ້ນະ ກະເພາະຄືເທົ່ານິ້ວແທ້ໆເດີ ອ້າຍເບິ່ງນີ້ ນ້ອງນິວນະ ຈ່ອຍ ບໍ່ເປັນຊິໄປເອົາ ດຽວນີ້ກະກິນເຂົ້າບໍ່ໄດ້. ກິນເຂົ້າມື້ຈັກເທື່ອ ມື້ໜຶ່ງນະ? ວັນນີ້ກິນເຂົ້າບໍ່ແຊບ. ກິນເຂົ້າບໍ່ແຊບ. ກະກິນເຂົ້າບໍ່ແຊບກະຢ່າ ແຕ່ວ່າມື້ໜຶ່ງຫັ້ນກິນຈັກເທື່ອ? ມື້ວານນີ້ກໍບໍ່ໄດ້ກິນ ບໍ່ໄດ້ກິນເລີຍ. ອັນນັ້ນແຫຼະ. ວານນີ້ກໍບໍ່ໄດ້ກິນຮອດເຂົ້າ. ເຈົ້າກິນຫຍັງຫັ້ນນາງ? ເມື່ອວານກິນແຕ່ຕອນແລງ ບໍ່ໄດ້ຊື້ຕຳເດ້ ຊື້ຕຳ ຊື້ຕຳ. ກິນຕຳ. ໂດຍ. ບໍ່ກິນເຂົ້າແຕ່ກິນຕຳ. ກິນຕຳກັບຊະ ກັບເຂົ້າ. ກິນສົ້ມຕຳເຜັດໆນະໄດ໋. ນັ້ນແຫຼະມັນຄັກ. ພີ່ນ້ອງເອີຍ ມັນກະອັນຕະລາຍຫັ້ນແຫຼະ. ໂອ້ ພີ່ນ້ອງເອີຍເນາະ ບໍ່ກິນເຂົ້າ ແຕ່ວ່າ ອັນນ່າ ແຕ່ວ່າກິນແບບເປັນປະເພດອາຫານລົດຈັດໆຫັ້ນນະ ພີ່ນ້ອງເອີຍເນາະ. ຄືອ້າຍຈັບຈຸດເຈົ້າໄດ້ເລີຍ ຄືມື້ເຈົ້າ ມື້ອ້າຍມາຂຶ້ນເຮືອນແຕ່ງຈິງ. ແມ່ນ ລາວບໍ່ໄດ້ກິນເຂົ້າເລີຍແຕ່ມື້ນັ້ນນະ. ອ້າຍບອກວ່າ ເຊົ້າຕອນທີ່ເຂົາກິນເຂົ້ານະ ບັດຕອນທ່ຽງນະ ເຂົາກິນເຂົ້າ ລາວກໍກິນນຳ ກິນແຕ່ເທື່ອດຽວນະ. ຕອນແລງບໍ່ໄດ້ກິນເລີຍ. ຂ້ອຍນະ ຕອນເຊົ້າບໍ່ໄດ້ກິນ ແຕ່ວ່າກິນກັບລາວພ້ອມກັນ. ບັດຕົກຄືນມາຫິວເຂົ້າ ຂ້ອຍກໍບໍ່ກິນ. ເປັນຫຍັງຈັ່ງບໍ່ກິນລູກ? ບໍ່ຢາກຕິ? ຄັນວ່າຊິລົດຄວາມອ້ວນຄວາມຫຍັງ ອ້າຍກໍເບິ່ງເຈົ້າກໍຈ່ອຍໆໜຶ່ງ. ໜ້າຊິເປັນຂ້ອຍ. ຄືອ້າຍຄືນີ້ໄຄຢູ່ ຍັງລົດຫຍັງກະ ເຈົ້ານະມັນບໍ່ແມ່ນແລ້ວ. ກິນບາດນີ້ຕ້ອງ ຖ້າມັນໜັກນະ ໂອ້ຍ ອັນຕະລາຍເດ້ ເຖິງແກ່ຊີວິດພຸ້ນໃດ໋ ກະເພາະບໍ່ແມ່ນເລື່ອງທຳມະດາເດ້. ວ່າມັນອັນນີ້ຢູ່ ແຕ່ວ່າ ເປັນນະ ເປັນແບບນີ້ຫຼາຍເທື່ອແລ້ວ ແຕ່ບໍ່ໄດ້ປານນີ້. ອັນນີ້ໜັກກວ່າໝູ່ ອັນນີ້ ອັນເດ ເຈົ້າເປັນບໍ່ນະ? ເປັນເທື່ອໜຶ່ງ. ແຮງບໍ່? ແຮງ ຄືຈີດີນີ້ແຫຼະ. ມັນເປັນຫຍັງຕອນນັ້ນ ສາເຫດເຈົ້າເປັນຕອນນັ້ນ? ເປັນກະເພາະຄືກັນ. ບໍ່ ແບບວ່າກ່ອນເຈົ້າຊິເປັນນະ ເຈົ້າບໍ່ກິນເຂົ້າບໍ່? ເຈົ້າວ່າເຈົ້າກິນຫຍັງ? ກິນເຂົ້າຕົງເວລາ ແຕ່ວ່າມັນກໍເປັນຄືເກົ່າ. ບາງເທື່ອມັນກໍເປັນຕອນເຊົ້າ. ແມ່ນ ຕອນເຊົ້າ ເຮົາກິນເຂົ້າແລ້ວກະມັນບໍ່ດີແຫຼະ. ເທື່ອໜຶ່ງເຮົາເປັນກະເພາະນະ ເຮົາຫິວເຂົ້າ ແລະ ຖ້າເຮົາເປັນກະເພາະຕອນນັ້ນຫຼາຍເທື່ອແຮງ ແລະ ເຮົາກິນ ເຫັນກ້ວຍຢູ່ແຄມທາງ ເຮົາກິນ ເຫັນຫຍັງເຮົາກິນ ແຕ່ເປັນກະເພາະບາງເທື່ອກໍໄດ້ ບາງເທື່ອກໍບໍ່ໄດ້. ເລື່ອງໂລກໄພໄຂ້ເຈັບນີ້ ເລື່ອງອາຫານການກິນນີ້ແຫຼະ. ບາງເທື່ອກໍກິນຊື່ໆເຂົ້າ ເພາະມັນຈຸເພາະອີກ. ແຕ່ໃຫ້ປະຕູແກ່ໃຫ້ຢາກະເພາະ. ເລື່ອງອາຫານການກິນກັບເລື່ອງບຽດບຽນສັດ ເພິ່ນວ່າ. ແຕ່ວ່ານ້ອງມັນພັດກະ ມັນຢູ່ ເຮົາຢູ່ບ້ານນອກຄອກນາເຮົານີ້ມັນເວັ້ນຍາກ. ຂ້າສັດຕັດຊີວິດຫັ້ນ ຄັນພໍງົດກໍງົດກ່ອນເດີ ຂ້າກົບຂ້າຂຽດຫັ້ນນະລະ. ນະ ບໍ່ເວົ້າຫຍັງນະ ຂ້າກົບ ບໍ່ເຂົ້າໃຈ. ອັນປ້າມື້ເຈົ້າຕະ ອັກຕິດມາກະກວດ ບໍ່ຕິ. ບໍ່ໄດ້ໄປກ້ານຂຽດບໍ່ຄູ່ມື້ນີ້? ບໍ່ໄດ້ໄປກ້ານເລີຍ. ແຕ່ວ່າບໍ່ແມ່ນກໍບໍ່ນີ້ ບໍ່ລີກໍບໍ່ແມ່ນວ່າເວົ້າ ເຮົາຢູ່ບ້ານເຮົາບາງທີມັນກໍເວັ້ນຍາກເລື່ອງພວກນີ້ຫັ້ນນະ. ເພິ່ນວ່າເຮົາບຽດບຽນສັດຫຼາຍແຫຼະ ຊິເຮັດໃຫ້ເຮົາເປັນໂລກໄພໄຂ້ເຈັບຫຼາຍ. ບຽດບຽນສັດຫັ້ນລະ ສັດທຸກຊະນິດ ມັນເປັນວິບາກກຳ. ອັນນີ້ກໍສ່ວນໜຶ່ງ ອາຫານການກິນນີ້ກໍສ່ວນໜຶ່ງ ຂຽດກໍສ່ວນໜຶ່ງ ຂຽດກໍລົງກະເພາະໄດ້ເດ້ເພິ່ນວ່າ ຄິດຫຼາຍນະ. ນອນຫຼັບຢູ່ບໍ່ຊຸມື້ນີ້? ເມື່ອຄືນນີ້ເຈົ້າເຮົາຕື່ນຈັກໂມງ? ແລ້ວເຮົານອນ ເຮົາຢ້ານແດ່ແຫຼະ ເພາະອັນນັ້ນແຫຼະ ມີມົດກາງຄືນ. ບໍ່ໄດ້ມີແນວຄິດຫຼາຍລະຫວາ? ບໍ່ໄດ້ມີຫຍັງຄຽດຕິຄູ່ມື້ນີ້ກໍໄດ້? ຮະ? ນີ້ເຮືອນຊານກໍໄດ້ລະເດ້ ຈະມີຫຍັງຄິດອີກ? ຕະກີ້ຍັງວ່າມີເຮືອນຊານກໍບໍ່ໄດ້ ນີ້ເຮືອນກໍຊິແລ້ວແຫຼະ. ຊ່າງບໍ່ມາເນາະມື້ນີ້ເນາະ. ນີ້ຊ່າງໄປໃສ? ຊ່າງຄືບໍ່ມາ? ໄປງານແຕ່ງ. ໄປງານແຕ່ງ. ພີ່ນ້ອງເອີຍ ໄຫວເນາະ ໄຫວຢູ່ເນາະ. ໄຫວຢູ່. ບໍ່ໄຫວກໍບອກ ໃຜຢູ່ກໍບອກເພິ່ນໂລດ ໃຫ້ເພິ່ນພາໄປສັກຂືດສັກຢາ ວ່ານັ້ນກໍໄດ້. ຕອນມາເບິ່ງທ້າຍນະ ລາວໃຫ້ລຸກ ຂ້ອຍ ໂອ້ ລຸກ ຂ້ອຍເຈັບເດ້. ແຕ່ຕອນລາວວ່າຊິຖ່າຍຂ້ອຍ ຂ້ອຍລຸກ ຕອນລາວເອົາກ້ອງຖ່າຍຢູ່ພຸ້ນ ຂ້ອຍກໍນັ່ງຄືເກົ່າ ເພາະມັນເຈັບທ້ອງເດ້. ເຈັບທ້ອງເຈົ້າກໍບອກເພິ່ນໂລດ ເຮົາບໍ່ໄຫວແລ້ວ ເຮົາໄປນອນພັກກ່ອນ ກໍບອກ ບໍ່ເປັນຫຍັງ ຊິໄປປານນັ້ນ. ອ້າຍກໍບໍ່ໄດ້ວ່າໃຫ້ມານັ້ນດອກ ອ້າຍຢາກມາຖາມວ່າໃຫ້ແຕ່ງຈິງຖາມກີ້ນີ້ ວ່າຢ່າງໜ້ອຍເຈົ້າບໍ່ໄຫວຫັ້ນນະ. ຕອນນີ້ຄາຍໆແດ່ ຄອດລະໂງດຢູ່ໂຢ ພີ່ນ້ອງເອີຍ. ກັບຊ່ວງນີ້ກໍອາຫານລົດຈັດກໍເຈົ້າລົດກ່ອນ ຂອງເຜັດ ປາແດກ ອີ່ຫຍັງພວກນັ້ນນະ ຂອງດອງຫັ້ນນະລະ ງົດກ່ອນ. ກິນແຕ່ອາຫານຈືດໆກ່ອນ. ເປັນຄືກັນນະ ບ່າວກໍເປັນຄືກັນ ກະເພາະແຄ່ວ່າມັນຍັງບໍ່ໜັກຊື່ໆ. ກິນເຝີຄືຫຍັງກໍຢ່າ ບໍ່ໄດ້ໃສ່ພິກເດ້ຄູ່ມື້ນີ້ນະ ບໍ່ໄດ້ກິນພິກ. ບໍ່ແມ່ນວ່າບໍ່ກິນພິກ ແຕ່ບໍ່ໃສ່ ແຕ່ກັດເອົາເລັກນ້ອຍຫັ້ນນະ. ເຜັດມັນແສບທ້ອງ ກິນບໍ່ໄຫວ. ເມື່ອວານນີ້ນະ ທັງກິນສົ້ມໝາກຍົມສອງເທື່ອ ແຫຼະ ເຂົ້າພັດບໍ່ກິນ ລາວກິນເທື່ອດຽວ ຂ້ອຍກິນສອງເທື່ອ ຕົກແລງມາກິນອີກອັນໜຶ່ງ. ເມື່ອຍນຳເດ້. ກິນສົ້ມແລ້ວກະພໍດີບໍ່ໄດ້ຊື້ຕຳ ກໍໄດ້ກິນຕຳ ບໍ່ໄດ້ຊື້ຕຳ ກໍມາກິນຕຳຕໍ່ອີກບາດນີ້. ໂດຍ ຫຳຕໍ່ເນື່ອງເລີຍນະ ຄວາມໝາຍວ່າ ຫຳແຕ່ຂອງ ພວກຂອງລົດຈັດໆຫັ້ນນະ ພີ່ນ້ອງເອີຍເນາະ. ກໍປົກກະຕິແລ້ວ. ນອນບໍ່? ນອນພັກກ່ອນບໍ່? ບໍ່. ຍິ້ມ ຍິ້ມດູ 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 ຍິ້ມດູ. ນີ້ ສຽງລົດໃຜມາ? ຮ້ອນ. ບໍ່ສຽງ ບໍ່ສຽງ ບໍ່ສຽງໜ້ອຍ. ໄປລົງ ລົງ ເອົາ ໄຫວບໍ່ລະ? ໄຫວ. ຄັນໄຫວກໍມາ ຄັນບໍ່ໄຫວກໍນອນ. ຄົນນີ້ນ້ອຍ ຈັກຮ້ອນຈັກໜາວເລີຍ. ໜາວຕິ ເຢີ ເວົ້າໄວ້ນີ້ແຫຼະ ເວົ້າກໍໄດ້ ນິດໜ້ອຍໜຶ່ງເປັນກະເພາະລະ. ເຮີ້ຍ ບໍ່ໄດ້ກິນກັບຄືບໍ່ມ່ວຍ. ປ້າ ເກີບເອງກໍຍັງບໍ່ຮູ້ເນາະ. ບໍ່ ເກີບຂ້ອຍນີ້ ບໍ່ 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 ເກີບ ເຫື່ອອອກເດ້ ເບິ່ງຫາ. ໂອ້ຍ ໄຫ້ເລີຍ. ບໍ່ ບໍ່ໄດ້ໄຫ້. ບໍ່ ດຽວໆ ຟັງໆ ອ້າຍຖາມ ຄືວ່າໄຫ້ເຊົ້ານີ້ ໄຫ້ຫຍັງເຊົ້ານີ້? ໄຫ້ຫຍັງ ໄຫ້ຫຍັງ? ບໍ່ໄດ້ໄຫ້ ບໍ່ໄດ້ໄຫ້. ບໍ່ ເອີຍ ຢ່າຕົວະ ໃຜຊິຕົວະຜູ້ໃຫຍ່. ນ້ອງວາວເຫັນບໍ່? ເຫັນຢູ່. ຂ້ອຍກໍບໍ່ເຫັນ. ບໍ່ ເຮົາບໍ່ໄດ້ໄຫ້ນະ. ບໍ່ໄດ້ໄຫ້ບໍ່? ບໍ່. ບໍ່ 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 ອ້າຍເຫັນຢູ່ ບໍ່ໃຫ້ແນວໃດ. ໃຫ້ລະ. ອ້າວ ຕອນໃດ? ຕອນໃດບໍ່ນີ້ວະ? ຈັກແລ້ວ. ອ້າວ ນາຍເຫັນບໍ່? ເຫັນຢູ່. ເອົາໄປນັ່ງກ່ອນ ໄປນັ່ງນຳແມ່ບໍ່? ນັ່ງກ່ອນບໍ່? ນັ່ງຢູ່ໃສ? ນັ່ງພັກກ່ອນ. ນັ່ງຂີ້ດິນ. ນັ່ງຂີ້ດິນນີ້. ເອົາ ແລ້ວແຕ່ ເອົານັ່ງຂີ້ດິນກັນນະ. ດຽວບ່າວຊິໄປປະແລ້ວຈັກໜ່ອຍ. ເອົານັ່ງລົງ. ໃສ່ເສື້ອມັນຫາກຊິຮ້ອນຫັ້ນແຫຼະ. ເບິ່ງແດ່ເສື້ອເຈົ້າໃສ່ນະ ເຫັນວ່າກໍໄດ້. ໄປອົບຜິວ. ອົບຜິວ. ບໍ່ ນ້ອຍຂ້ອຍຄິດວ່າບ່າວເວົ້າອົບຜິວອີກ. ບໍ່ ຢາກຂາວບໍ່? ບໍ່ ແລ້ວກໍເອົາໃສ່ອັນນັ້ນ ຍັງບໍ່ໄດ້ໃສ່ຫຍັງ. ພີ່ນ້ອງເອີຍ ຢາກຂາວແລ້ວອົບຜິວກໍຖືກ ຫຍັງອັນນັ້ນ? ຮະ? ໂອ້ ເອົາສຽງເພິ່ນ ເອົາເພື່ອນີ້ເດີ. ກິນເຂົ້າກັບຫຍັງຊະມື້ແລງ? ບໍ່ຮູ້. ມີບໍ່ແນວກິນ? ມີໝົກເຮົາກິນຖົງໜຶ່ງ. ຮະ? ໝົກວ່າ ຕອນເຮົາເຈັບທ້ອງແຫຼະນະ ເຮົາຄິດວ່າເຈັບກະເພາະແລ້ວເຮົາກິນນະ ແລ້ວເຮົາໄປເອົານ້ອງ ເຮົາຄິດວ່າຈັກໜ່ອຍ. ແມ່ນບໍ່? ເຄີຍໄດ້ຍິນວ່າໝົກບໍ່? ແລ້ວວ່າໝົກ ໝົກ ແລ້ວວ່າໝົກ ມື້ກີ້ນີ້ເນາະ ໄດ້ຍິນເນາະ ຂ້ອຍຈົນງົງ. ບໍ່ຕິ ເອົາໝົກ ຄະນິດສາດກັບຄຳພູດຫາຍາກ. ອົດເອົາ ອົດເອົາ ແນວໃດກໍໄດ້. ແມ່ລາວກໍກິນງ່ວຍໆຢູ່ ກິນໝົກປາບໍ່ແມ່ເຈົ້າຫັ້ນກໍໄດ້. ອັນນີ້ບັນຍາກາດຄືຍັງປຽກຢູ່ເນາະຫຼ້າເນາະ ເຮືອນເຈົ້ານີ້ເນາະ. ບໍ່ ເປື້ອນແຮງ ຂີ້ຝຸ່ນເດ້ ແຕ່ວ່າແຫ້ງແລ້ວ. ຊ່າງກໍງຽບເຫງົາ ເພິ່ນບໍ່ມາ. ບືນ ຄືຊິມາຕິບືນ. ຄົນຈ່າຍເງິນກໍມາແລ້ວເດ້ ອາຈານລາວກໍມາແລ້ວ. ຫາຈີບຜູ້ສາວວ່າ ເອົາບໍ່? ເອົາເຟສລາວນີ້ ລາວໃຫ້ຫາຜູ້ສາວໃຫ້ເບິ່ງຊົງນີ້. ໂອ້ຍ ນຶກວ່າໄປສັ່ງ ສີຂາວ. ໃຫ້ເງິນຂາຍແດ່ ໃຫ້ຫາຜູ້ສາວ ໃຫ້ຫາຜູ້ສາວໃຫ້ນີ້ ມັນບໍ່ໄດ້ອຶດ ພີ່ນ້ອງເອີຍ. ຢາກໄດ້ຜູ້ສາວລາວ. ຜູ້ສາວໄທບໍ່ໄດ້ຫຼາຍ. ສາວໄທບໍ່ອຶດ ແຕ່ວ່າຢາກໄດ້ສາວລາວເດ້ ສະ ມັກສາວລາວເຮັດໄດ້ຊະ. ໄປເອົາໃນຫ້າງ ໃນຫ້າງ ໃນຫ້າງ. ເອົາ ຟັງກໍມັກຜູ້ສາວ ເອົານີ້ໝໍນີ້. ອ້າວ ຜູ້ສາວແມ່ຫ້າງກັບຜູ້ສາວຄືກັນເນາະ. ບໍ່ ມັກຜູ້ສາວ ເຮັດໄດ້ຊະ ມັກຜູ້ສາວ. ໂອ້ ປະເທດນີ້ກໍມັນກໍບໍ່ມີຄືກັນ ຜູ້ສາວລາວ ເອົາກໍຜູ້ສາວ. ແນວນັ້ນແຫຼະ ແນວໃດກໍບອກເພິ່ນເດີ ນາງເດີ ບອກກັນເດີ. ໂດຍ. ໄປນັ້ນ ຄຳວ່າບໍ່ເຊົາກໍໄດ້ ອາດຊິໄປປະກ່ອນ ອາດຊິພາໄປວຽກທາງອື່ນ ມັນຊິຄ່ຳແຫຼະ. ມາເວັນແດ່ ມາຫານ້ອງເພິ່ນມື້ນີ້ກໍໄດ້. ໄປພຸ້ນບໍ່? ໄປບໍ່? ເອົາເຂົ້າຕົ້ມເຂົ້າໜົມນຳລົດນຳວ່າໄປ ໄປ ຊິເອົາໄປໃຫ້ໄປ. ເອົາໄປແບ່ງກັນເດີ. ໂດຍ ຂອບໃຈ ຂອບໃຈເດີ ຂອບໃຈ. ເຮົາກິນໄດ້ ເຮົາແກະໄດ້ ຂອບໃຈເດີ. ແກະໃຫ້ ຂອບໃຈ. ມາຊະ ຢາກເຂົ້າກ້ອງນຳ. ໄປ ນັ້ນແຫຼະພີ່ນ້ອງເອີຍ ມາຫາຢ້ຽມຢາມນ້ອງເພິ່ນ ລະງອດລະງຽດຢູ່ນີ້ກໍໄດ້. ໄຄຢູ່ດອກ ຄັນວ່າບໍ່ເປັນຫຍັງແຮງ. ບ່າວມືໂຊກດີເດີ ນ້ອງບ່າວມືໂຊກດີເດີ. ຕົ້ມກິນໄວໆ. ໄປ ສະບາຍດີ ຢູ່ດີມີແຮງພີ່ນ້ອງ. ສະບາຍດີເດີ ຫຼາຍເດີ ປັນກັນ ກິນ ກິນ ກິນ. ບາຍບາຍ.